ສະບາຍດີອ້າຍ. ໂດຍ ສະບາຍດີເນາະ. ມື້ນີ້ຂໍແຕ່ງຕົວງາມແທ້. ຂອບໃຈ. ນີ້ແມ່ນຊຸດຊົນເຜົ່າໃດເນາະ? ໂອ້ ນີ້ແມ່ນຊຸດຊົນເຜົ່າໄທລື້ 12 ພັນນາ. ອໍ ໄດ້ຍິນວ່າໄທລື້ 12 ພັນນາ ມີພາສາ ວັດທະນະທຳ ຮີດຄອງປະເພນີທີ່ຄ້າຍຄືກັບລາວແມ່ນບໍ່? ໂດຍ ແມ່ນ ກະມີຫຼາຍຢ່າງ ກະຄືວ່າຄ້າຍຄືກັນຫຼາຍຢູ່. ອ້າຍອ່ານປຶ້ມຫຍັງນີ້? ໂອ້ ອັນນີ້ແມ່ນປຶ້ມສຸພາສິດໄທລື້ 12 ພັນນາ. ອ້າຍລອງອ່ານໃຫ້ນ້ອງຟັງເບິ່ງ. ໄດ້. ກັບອອກສຽງຈະມີຄ້າຍຄືກັນກັບພາສາລາວ. ໂອ້ ດຽວເດີຊິເບິ່ງ ຄືກັບຕົວນີ້ເນາະ ມັນກະເວົ້າກ່ຽວກັບອັນຮັກສາປ່າໄມ້. ມີປ່າໄມ້ຈຶ່ງມີນ້ຳ, ມີນ້ຳຈຶ່ງມີນາ, ມີນາຈຶ່ງມີເຂົ້າ, ມີເຂົ້າຈຶ່ງມີຄຸນ. ຄຸນເຮົາແມ່ນທີ່ຮັກສາປ່າໄມ້ ເໝືອນໜັງຮັກສາແກ້ວນ້ອຍຕາໂຕຄິງໜັງ. ໃນຄຳສັບເຂົ້າໃຈຢູ່. ໂອ້ ແມ່ນບໍ່? ແມ່ນ. ຄັນຊິອັນຫານ້ອງອອກສຽງເປັນພາສາລາວລອງເບິ່ງ ທີ່ວ່າອັນຈະຄ້າຍຄືກັບອັນເມື່ອກີ້ອ້າຍໄດ້ເວົ້າມານີ້. ໂດຍ ພາສາລາວອອກສຽງຄື ມີປ່າຈຶ່ງມີນ້ຳ, ມີນ້ຳຈຶ່ງມີນາ, ມີນາຈຶ່ງມີເຂົ້າ, ມີເຂົ້າຈຶ່ງມີຄຸນ. ດັ່ງນັ້ນ ພວກເຮົາຄວນຮັກສາປ່າໄມ້ ຄືກັບຮັກສາແກ້ວຕາດວງໃຈຂອງຕົນເອງ. ໂອ້ ອ້າຍກໍຟັງເຂົ້າໃຈຫຼາຍຢູ່ເນາະ ກໍຈະມີຫຼາຍຄຳທີ່ວ່າຄ້າຍຄືກັນເນາະ ລະຫວ່າງພາສາໄທລື້ກັບພາສາລາວນີ້. ບັນດາທ່ານຜູ້ຊົມເດ ຫຼັງຈາກໄດ້ຟັງພວກເຮົາສົນທະນາກັນແລ້ວ ຄິດວ່າມີຫຼາຍຄຳສັບຈະຄ້າຍຄືກັນບໍ່? ຄ້າຍຄືກັນບໍ່? ຍິນດີຄອມເມັນຢູ່ຂ້າງລຸ່ມເດີ. ຂໍກົດໄລກົດແຊໃຫ້ແດ່ ຂອບໃຈ.